ວກໍເອົາໝາກກ້ວຍແວ່ມາໃຫ້ລູກສາວ ນີ້ຫັ້ນ. ໂອ້ຍ ເວົ້າແລ້ວຕຳປີກ ບໍ່ປີກດອກ ບໍ່ຍາກດອກ ເອົາໄວ້ກ່ອນ. ໂດຍ ສົມມຸດມັນແລ້ວປະມານປີ ຫຼື 2 ປີ ຫຼື 3 ປີ ຊິວ່າຈັ່ງໃດ? ເຮົາກໍໂຈະຫັ້ນແຫຼະ ເກັບ. ງົບທີ່ເຮົາມີຢູ່ຕອນນີ້ກໍຄືປະມານຢູ່ໝ່ອງ 10 ກວ່າລ້ານ ພີ່ນ້ອງ. ເຮືອນນີ້ເຮັດໄດ້ຈັກເປີເຊັນແລ້ວ? ຍັງບໍ່ຮອດເຄິ່ງອັນນີ້. ສີ ສີ ເພດານ ຫ້າ ຫ້າ. ພີ່ນ້ອງເອີຍ ເປີດພາບມາກໍຝົນຕົກ ພີ່ນ້ອງເອີຍ ຕອນແລງບໍ່ໄດ້ງານບໍ່ໄດ້ການ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ ພີ່ນ້ອງເດີ. ຕອນນີ້ບ່າວຕູນກໍຢູ່ເຮືອນ ພໍດີໄປບ້ານໃໝ່ ແຕ່ວ່າຝົນຕົກເຮັດຫຍັງບໍ່ໄດ້ເລີຍ ພີ່ນ້ອງ. ມາເຮືອນກໍພໍດີແມ່ເຖົ້າມາຫາ ພີ່ນ້ອງ ມາແຕ່ສວນ ຍ່າງເອົາຊ້ຳ. ໂອ້ ເພິ່ນເຈະອັນນ່າ ໝາກກ້ວຍມາໃຫ້ ມາຫາລູກສາວ. ຂຶ້ນມາເອີ້ນນ້ອງບອງ ໂອ້ຍ ເພິ່ນລະນອນ ເພິ່ນລະນອນຢູ່ໃນບ່ອນ ຝົນຕົກ ພີ່ນ້ອງ ແມ່ມາຫາ. ນີ້ ເພິ່ນເອົາໝາກກ້ວຍມາໃຫ້ຫັ້ນນະ. ຕາຍ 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 ມີແຕ່ຫາວນອນ ຊາໄດ້ດຸງ ຂຶ້ນເຮືອນກ່ອນ ຫຼືວ່າຊິເມືອເລີຍບໍ່? ມີຈົວເລີຍ ຂຶ້ນພັກຜ່ອນກ່ອນບໍ່? ຮະ? ບໍ່ມີໃຜເຮັດກິນຢູ່ເຮືອນ. ມາ ມາສອບໃສ່ ເອົາ ພີ່ນ້ອງ ແມ່ເຖົ້າເດີນທາງມາ ແມ່ເຖົ້າເດີນທາງມາແຕ່ສວນ. ມື້ເຊົ້ານີ້ກະເພິ່ນແວ່ມາເອົາເບຍກາແຟ ພີ່ນ້ອງເອີຍ. ເພິ່ນແວ່ມາເອົາເບຍກາແຟ ແລ້ວກະເພິ່ນໄດ້ເອົາໄປສອບໜຶ່ງ ພໍດີນ້ອງຊາຍໄປສົ່ງ ນ້ອງຊາຍບ່າວຕູນໄປສົ່ງຢູ່ສວນ. ແລ້ວບັດນີ້ເພິ່ນກໍຍ່າງມາແຕ່ສວນ ແລ້ວກໍແວ່ ແລ້ວກໍເອົາໝາກກ້ວຍແວ່ມາໃຫ້ລູກສາວ ນີ້ຫັ້ນ. ແມ່ນຫຍັງນີ້? ໝາກເລັ່ນ. ໂອ້ ໝາກເລັ່ນກັບ ແມ່ເຖົ້າເອົາໝາກເລັ່ນກັບໝາກເຜັດມາໃຫ້ ແລ້ວກໍໝາກກ້ວຍ. ຢ່າຟ້າວກ່ອນ ຊິໄປສົ່ງ. ແຕ່ງເດືອງ ຢ່າຟ້າວກ່ອນ ຊິໄປສົ່ງ. ບໍ່ ຊິໄປສົ່ງ. ຖ້າກ່ອນ ບອກເພິ່ນຖ້າແປັບໜຶ່ງ ເລື່ອງກໍໄປສົ່ງ. ຊິຍ່າງເຮັດຫຍັງ ແຕ່ແຮ່ງປຽກແຮ່ງຍ່າງ. ມື້ອື່ນຍ່າງເຮັດເຮືອນບໍ່? ເຮັດແລ້ວເນາະ. ຄັນເຮັດຊິຝາກອັນນັ້ນໄປຊີດ ຍິນບໍ່? ໂອ້ຍ ມຽນຢູ່ຫັ້ນແຫຼະ. ມາ ເອົາກ້ອງມາ. ເຮົາບໍ່ມີຕູ້ເຢັນເດ້. ແປັບໆໆ ພັບເບິ່ງຂາກ້ອງຫັ້ນ. ພຸ້ນ ພຸ້ນ ແມ່ເຖົ້າເມືອແລ້ວ. ເພິ່ນອາຍພີ່ນ້ອງເອີຍ ລູກເຂີຍຍັງຊິອາຍ ຕາຍແລ້ວ ແມ່ເຖົ້າກໍໄດ້. ດຽວຊິອອກໄປສົ່ງເພິ່ນກ່ອນ. ມາ ມານີ້ ໄປພີ່ນ້ອງ ແມ່ເຖົ້ານີ້ໄປກ່ອນແລ້ວ. ພຸ້ນ ໄປແລ້ວ ໄປແລ້ວພີ່ນ້ອງເອີຍ. ໄວອີ່ຫຼີ. ຈົວ ຂຶ້ນມາ. ໂອ້ຍ ເວົ້າແລ້ວຕ້ອງປີກ ບໍ່ປີກດອກ ບໍ່ຍາກດອກ. ເພິ່ນວ່າບໍ່ຕູນຊິຍາກເຮັດຫຍັງວ່າ. ໄປພີ່ນ້ອງ ເດີນທາງ ເດີນທາງໄປສົ່ງແມ່ເຖົ້າ ໄປເຮືອນແມ່ເຖົ້າເດີ. ແປັບ ຮອດແລ້ວ ຮອດແລ້ວ ນີ້. ເຢ ກູຈົບຕະລັບເຄື່ອງ ໄປມ້ຽນເຄື່ອງເຮືອນກ່ອນ ເພາະວ່າຕອນແລງນີ້ບໍ່ໄດ້ເຮັດ. ແມ່ເຖົ້າບອກໃຫ້ຂຶ້ນໄປເທິງເຮືອນ ເພິ່ນວ່າ ແຕ່ບໍ່ຕູນຟ້າວຢາກຈະກັບໄປມ້ຽນເຄື່ອງກ່ອນພີ່ນ້ອງເອີຍ ມ້ຽນເຄື່ອງຢູ່ເຮືອນ ເພາະວ່າຕອນແລງມັນຝົນຕົກພີ່ນ້ອງ ຄືຢ່າງທີ່ເຫັນແລ້ວນີ້ ທາງທີມງານບໍ່ສາມາດເຮັດຫຍັງໄດ້ເລີຍ. ກະວ່າຊິກັບເມືອເຮືອນ ຊິໄປມ້ຽນເຄື່ອງ ມ້ຽນຂອງ ໂດຍສະເພາະເຫຼັກພີ່ນ້ອງເອີຍ ເຫຼັກທີ່ບໍ່ຕູນຊື້ກໍຄືມ້ຽນໄວ້ຢູ່ອັນນ່າ ແຄມທາງໄປ. ໂອ້ ເນາະ ຄິດຮອດສະໄໝເກົ່າເດ້ ແຕ່ກີ້ນີ້ມາລອດແລ້ວແຖວນີ້. ນີ້ເຮືອນສາວອຳພອນພີ່ນ້ອງ ຍັງບໍ່ແລ້ວເທື່ອເດີ ເຮືອນສາວອຳພອນຍັງບໍ່ທັນໄດ້ແລ້ວເທື່ອ. ນີ້ ເຮືອນສາວອຳພອນ ນີ້ ບໍ່ຮູ້ວ່ານ້ອງເພິ່ນຈະຢູ່ເຮືອນຫຼືບໍ່. ປາໂທ້ ຂີ້ຕົມຫຼາຍ ນ້ຳຂັງຈາກຝົນຕົກ. ນີ້ພີ່ນ້ອງເອີຍ ປາໂທ້ ນີ້ເຫຼັກອັນນີ້ແຫຼະ ນີ້ເຫຼັກອັນນີ້. ດຽວບໍ່ຕູນກະຊິເຮັດການຍ້າຍ ແລ້ວກະມ້ຽນເຄື່ອງຂອງ. ເຫຼັກອັນນີ້ແຫຼະພີ່ນ້ອງເອີຍ ຊິຍ້າຍໄປເຂົ້າໃນແດ່ຈັກໜ້ອຍ. ຢູ່ນີ້ມັນກະໂພດ ຢູ່ແຄມທາງນີ້ມັນກະໂພດ. ຊິຍ້າຍເຂົ້າໄປໃນພຸ້ນ. ຝົນຕົກມື້ນີ້ພີ່ນ້ອງ ບໍ່ໄດ້ມີການເຄື່ອນໄຫວເລີຍຕອນແລງ ມີແຕ່ອ້າຍເພິ່ນ ນີ້ ວ່າຊິເຮັດອັນນີ້ ແຕ່ວ່າມັນຝົນຕົກ. ຕອນນີ້ເຊົາແລ້ວກໍວ່າຈັກໜ້ອຍຕົກອີກ ແບບນີ້ຕະຫຼອດເລີຍພີ່ນ້ອງ. ຕົກແລ້ວຕົກອີກ ຕົກແລ້ວຕົກອີກ. ແລ້ວກະຂອບຄຸນຂອບຄຸນຫຼາຍໆເດີ ທັງ FC ພໍ່ແມ່ພີ່ນ້ອງເບິດທຸກໆທ່ານເລີຍທີ່ຄອຍ ເອີ້ນວ່າ ຄອຍຖາມຫາເລື່ອງ ຄືຢ່າງບ່າວຕູນນ້ອງບອງບໍ່ໄດ້ລົງຄລິບ ເພິ່ນກະແຊັດຫາແຊັດຖາມ ຄອຍເປັນຫ່ວງເປັນໃຍ ວ່າເປັນຈັ່ງໃດ ບໍ່ສະບາຍບໍ່ ຈຶ່ງບໍ່ມີຄລິບລົງວ່າຊັ້ນ. ນີ້ມາປະຢູ່ນີ້ພີ່ນ້ອງ ປະຢູ່ນີ້ນີ້ໄຄແນ່ ຖ້າໝູ່ຊິລັກກະ ມັນຕັ້ງຂີ້ລັກແຫຼະພີ່ນ້ອງ ມັນບໍ່ແມ່ນຄວາມມັກງ່າຍຂອງເຮົາ. ຖ້າເພິ່ນຊິລັກ ແຕ່ວ່າຄັນປະຢູ່ບ່ອນນີ້ແຄມທາງນີ້ ມັນກໍງ່າຍໂພດພີ່ນ້ອງ ເຮົາມັກງ່າຍໂພດ. ໄປສົ່ງແມ່ເຖົ້າກະເພິ່ນອາຍພີ່ນ້ອງ ແມ່ເຖົ້າເປັນຄົນຂີ້ອາຍເດ້ ແມ່ເຖົ້າ ເບິດເຮືອນເລີຍນະ ຄົນຂີ້ອາຍ. ຮ້ອນ ໃສ່ເສື້ອນີ້ແລ້ວຮ້ອນ ມັນເອົ້າ. ພຸ້ນ ພຸ້ນ ນາງເອກຍ່າງຜ່ານກ້ອງພີ່ນ້ອງເອີຍ ລາວກໍຊິບໍ່ຮູ້ວ່າບ່າວຕູນກຳລັງຖ່າຍຄລິບຢູ່. ເອົາ ບັດຝົນຊິເຊົາຕົກນີ້ກໍຄ່ຳແລ້ວເດ້ພີ່ນ້ອງເອີຍ. ຕອນນີ້ເວລາປະມານ 5 ໂມງແລ້ວພີ່ນ້ອງເອີຍ 5 ໂມງ. ພໍດີມື້ກີ້ນີ້ບ່າວຕູນກະນີ້ມາກັບອ້າຍເພິ່ນ ມີແຕ່ມາມ້ຽນເຄື່ອງພີ່ນ້ອງ ຢ້ານໝູ່ລັກໄປ. ບ້ານເມືອງເຮົາກະບໍ່ໄດ້ປອດໄພຄືຢ່າງບ້ານເມືອງອື່ນພີ່ນ້ອງເນາະ. ເອົາ ມາບ່ອນນີ້ ພໍດີບ່າວຕູນໄດ້ສັ່ງໄວ້ແລ້ວປະຕູເດີພີ່ນ້ອງເດີ. ສຳລັບປະຕູເຮືອນຄົວນີ້ ຂະໜາດກະ 80 2 ແມັດ ຂະໜາດມັນໜ້າຈະສ່ຳນີ້ແຫຼະ ນີ້ໆ ປະມານສ່ຳນີ້ ແຕ່ວ່າໃສ່ເປັນແນວນອນໄປພຸ້ນ. ປະຕູນີ້ປະຕູໄຫຼພີ່ນ້ອງເອີຍ ເຂົາເອີ້ນວ່າຝາໄຫຼ ປະຕູຝາໄຫຼ ມັນບໍ່ຕ່າງຫຍັງກັບຝາເຮືອນຫັ້ນນະພີ່ນ້ອງເອີຍ ຝາເຮືອນ. ນີ້ ພຸ້ນ ນາງເອກເຮົາກຳລັງກິນໝາກກ້ວຍ ກຳລັງກິນໝາກກ້ວຍຢູ່ ຊື້ເອງກິນເອງ ບໍ່ແບ່ງໃຫ້ຄົນອື່ນ. ເອົາ ພີ່ນ້ອງເອີຍ ແລ້ວກະໄດ້ມາຢູ່ນີ້ກະ ບ່າວຕູນຊິຖາມຄຳຖາມໜຶ່ງ ຊິຖາມເມຍ. ບ່າວຕູນບໍ່ເຄີຍຖາມ ພີ່ນ້ອງເອີຍ ບ່າວຕູນບໍ່ເຄີຍຖາມເມຍຄຳຖາມແບບນີ້ ບໍ່ເຄີຍຖາມເລີຍ ຫຼັງໄມບໍ່ເຄີຍຖາມ. ເພາະວ່າຫຍັງ? ເພາະວ່າ ອັນນ່າ ບ່າວຕູນກໍບໍ່ຢາກຈະຖາມຄຳຖາມແບບນີ້ ດຽວຕັ້ງກ້ອງກ່ອນ ດຽວຊິຖາມເມຍ. ນີ້ລຽບຮ້ອຍ ຕັ້ງກ້ອງພີ່ນ້ອງ ຢູ່ນີ້ແຫຼະ. ບໍ່ຢາກແຈ້ງປານໃດເນາະ ບໍ່ຢາກແຈ້ງປານໃດ. ໄມ້ແປ້ນ ຮະ ໄມ້ແປ້ນ. ໂອ້ ບາດໝົດ ສ່ຳຊາແລ້ວ ຕາຍແລ້ວເນາະ ບາດໝົດແລ້ວ ສ່ຳຊາແລ້ວເຮືອນນັ້ນນີ້. ເອົາ ບັດນີ້ຊິຖາມເມຍ ໃຫ້ພໍ່ແມ່ພີ່ນ້ອງຮູ້ນຳກັນເລີຍ. ຊິຖາມເມຍວ່າ ຖ້າເຮົາເຮັດເຮືອນນີ້ແລ້ວ ເງິນໝົດ ຊິເຮັດຈັ່ງໃດ? ນ້ອງວ່າຊິເຮັດຈັ່ງໃດ? ກໍໂຈະໄວ້ກ່ອນ. ໂຈະໄວ້ກ່ອນ. ໂດຍ. ສົມມຸດມັນແລ້ວປະມານປີ ຫຼື 2 ປີ ຫຼື 3 ປີ ຊິວ່າຈັ່ງໃດ? ເຮົາກໍໂຈະຫັ້ນແຫຼະ ເກັບເງິນ ເກັບເງິນກ່ອນ ເກັບເງິນເດືອນເລັກໆນ້ອຍ ໆ. ພໍຢູ່ບໍ່ເງິນເດືອນເຈົ້າ? ພໍຢູ່ບໍ່? ບໍ່ພໍ ແຕ່ກໍເກັບ. ແລ້ວຢາກຖາມວ່າ ນ້ອງມີຄວາມຮູ້ສຶກຈັ່ງໃດກັບເຮືອນຫຼັງນີ້? ຢາກມາຢູ່ແລ້ວບໍ່ ຫຼືວ່າຍັງ? ຖ້າຖາມວ່າຢາກມາຢູ່ ກໍຢາກມາຢູ່ຫັ້ນແຫຼະ ແຕ່ວ່າຍັງບໍ່ທັນແລ້ວ ກໍເຮົາກໍຢູ່ເຮືອນຫຼັງນັ້ນໄວ້ກ່ອນ. ແລ້ວເຮືອນຫຼັງນັ້ນເດ ເຮືອນພໍ່ແມ່ເດ ຮູ້ສຶກຈັ່ງໃດທີ່ຢູ່ທີ່ຜ່ານມາ? ພໍ່ແມ່ໃດ? ຮະ? ເຮືອນເຮົານັ້ນແຫຼະ ເຮືອນພໍ່ແມ່ອ້າຍນະ. ກໍອົບອຸ່ນ ຢູ່ຫຼາຍຄົນ. ອັນນີ້ຄືຂໍ້ດີພີ່ນ້ອງເນາະ ອັນນີ້ຄືຂໍ້ດີ ຂໍ້ດີຂອງການໄດ້ຢູ່ຫຼາຍຄົນ ກໍຄືອົບອຸ່ນພີ່ນ້ອງ. ແບບວ່າເຮົາບໍ່ຢ້ານອີ່ຫຍັງຫັ້ນນະ ເຮົາບໍ່ຢ້ານອີ່ຫຍັງ ແບບອົບອຸ່ນດີ. ຂໍ້ດີຂອງການໄດ້ຢູ່ຫຼາຍຄົນຄືອົບອຸ່ນ ມ່ວນ ຢູ່ຫຼາຍຄົນມີຫຍັງກໍໄດ້ເບິ່ງກັນໄດ້ທັນ. ແຕ່ວ່າຖາມວ່າສຳລັບບ່າວຕູນນ້ອງບອມມີບໍ່ຂໍ້ເສຍຢູ່ເຮືອນ? ຂໍ້ເສຍມີເລັກໆນ້ອຍໆ ອັນນີ້ເວົ້າຕາມຄວາມເປັນຈິງ ມີ. ຂໍ້ເສຍບ່ອນໃດ? ຕົວຢ່າງວ່າເຮົາກຳລັງຊິຖ່າຍຄລິບ ແລ້ວກະນ້ອງໆຫຼານໆບ່າວຕູນແບບກຳລັງສົນນະ ສ່ຳນັ້ນກຳລັງຂີ້ດື້ ແລ່ນນັ້ນແລ່ນນີ້ຢູ່ ເຮົາກຳລັງເວົ້າແລ່ນນັ້ນແລ່ນນີ້ຢູ່ນະ. ອັນນີ້ກໍຂໍ້ເສຍ ແຕ່ບໍ່ຫຼາຍ ໜ້ອຍໜຶ່ງຂໍ້ເສຍ. ຂໍ້ດີກໍຂໍ້ດີຫຼາຍ ຄືຫຼານໆກໍທັງ ຄືບ່າວຕູນມັກໃຊ້ອີ່ຫຍັງກໍ ເຂົາເຈົ້າກໍບໍ່ໄດ້ປະຕິເສດເດ້ ເວລາບ່າວຕູນໃຊ້ແບບເຮັດນັ້ນເຮັດນີ້ ແບບ ແຕ່ວ່າແຕ່ຫຼານພວກພີ່ເອື້ອຍ ແລ້ວກໍນ້ອງໃພ້ ແມ່ນ ເບິດສູ່ຄົນນັ້ນແຫຼະ. ອັນນີ້ເວົ້າສະເພາະຫຼານ ແຕ່ສຳລັບພວກອ້າຍ ຫຼືເອື້ອຍ ພວກຜູ້ໃຫຍ່ວ່າຊັ້ນຊະ ເຂົາເຈົ້າເຂົ້າໃຈໝົດ. ເວລາເຮົາຊິເປີດຖ່າຍຄລິບອີ່ຫຍັງ ເຂົາງຽບເລີຍເດ້ ຈະບໍ່ປາກບໍ່ຕີງ ປາກອາດຈະເລັກນ້ອຍແດ່ ແບບເພິ່ນເຂົ້າໃຈແຫຼະ ວຽກເຮົາເປັນແນວໃດຫັ້ນນະ. ປະມານນັ້ນພີ່ນ້ອງເນາະ. ງົບທີ່ເຮົາມີຢູ່ຕອນນີ້ກໍຄືປະມານຢູ່ໝ່ອງ 10 ກວ່າລ້ານພີ່ນ້ອງ 10 ກວ່າລ້ານ 10 ກວ່າລ້ານ ລວມທັງເງິນທັງຂອງພະອາຈານກັບເງິນຂອງເຮົາເອງ ກັບເງິນເດືອນ ກັບເງິນເດືອນເຮົາເອງແລ້ວເດ້ຫັ້ນ ໄດ້ໂຮມເຂົ້າໄວ້ແລ້ວ ລວມທັງພະອາຈານທັງເຮົາເອງເລີຍ ປະມານ 10 ກວ່າລ້ານ. ຖ້າຖາມວ່າເງິນຫຼາຍບໍ່? ມັນກໍຫຼາຍ ແຕ່ດ້ວຍຄວາມວ່າເຮົາໃຊ້ຈ່າຍຕະຫຼອດທຸກມື້ ຄືຢ່າງບ່າວຕູນຮູ້ສຶກວ່າ ຄືຢ່າງຊ່ວງຕອນໄປສວນກາແຟບໍ່ ຫຼືວ່າຕອນຢູ່ເຮືອນນີ້ ຄືເຮົາບໍ່ໄດ້ຂີ້ຖີ່ ບໍ່ໄດ້ອີ່ຫຍັງໃຫ້ທີມງານຫັ້ນນະ ຄືຖາມທີມງານຢາກກິນຫຍັງເຮົາກໍຊື້ເລີຍ ບໍ່ວ່າແຕ່ ຄືຮູ້ໃຈທີມງານຫັ້ນນະ. ຫຼັງຈາກເລີກວຽກແລ້ວ ຕອນແລງຈັ່ງຊີ້ເຮົາກໍຊື້ ອາດຈະບໍ່ຫຼາຍ ແຕ່ກໍຊື້ທຸກມື້ ຊື້ນ້ຳບໍ່ຈັ່ງຊີ້ ຊື້ ໂດຍສະເພາະທີມງານກໍມັກກິນເບຍ ພີ່ນ້ອງເອີຍ ອັນນີ້ເວົ້າຕົງໆ ເວົ້າຄວາມຊື່ ທີມງານມັກກິນເບຍ ແຕ່ບໍ່ຫຼາຍ ບໍ່ເຖິງຂັ້ນວ່າເມົາດອກ ກິນສ່ຳພໍແຕ່ຮູ້ສຶກວ່າຫາຍເມື່ອຍກັບທີມງານເດ້ ແຕ່ກໍຊື້ ແຕ່ວ່າທີມງານກໍບໍ່ໄດ້ໝາຍວ່າທີມງານໃຫ້ຊື້ ໂດຍສະເພາະນ້າບ່າວ ອ້າຍອີ່ຫຍັງ ເພິ່ນກໍຮ້າຍຢູ່ ຮ້າຍບ່າວຕູນວ່າ ບໍ່ຈຳເປັນຕ້ອງຊື້ທຸກມື້ກໍໄດ້ ກິນແບບ ມື້ນີ້ກິນ ມື້ອື່ນບໍ່ກິນ ມື້ອື່ນບໍ່ກິນ ເອົາເປັນສອງສາມມື້ເທື່ອໜຶ່ງ ເພິ່ນວ່າ. ແຕ່ເຮົາກໍເກງໃຈຫັ້ນນະ ແບບເບິ່ງເພິ່ນເຮັດວຽກແບບຕັ້ງອົກຕັ້ງໃຈຫັ້ນນະ ແບບຄືທີ່ສຸດເດ້ ເພິ່ນເຮັດວຽກນະຕັ້ງອົກຕັ້ງໃຈ ຄື ຢາກໃຫ້ມັນອອກມາດີວ່າຊັ້ນຊະ ຜົນງານທີ່ເຮັດມາ ຢາກໃຫ້ອອກມາດີ ເພິ່ນທີ່ສຸດຕັ້ງໃຈເລີຍເຮັດ. ໂດຍສະເພາະຄົນທີ່ບໍ່ເຄີຍຂາດວຽກ ນັບຕັ້ງແຕ່ເລີ່ມເຮັດເລີຍ ບໍ່ເຄີຍຂາດຈັກມື້ ກໍຄືອ້າຍຂອງບໍ່ຕູນ ພີ່ນ້ອງ ອ້າຍຜູ້ທີ່ພໍ່ແມ່ພີ່ນ້ອງມັກເຫັນນັ້ນແຫຼະ ພໍ່ນາງລິຕາ. ພໍ່ນາງລິຕາ ຜູ້ນັ້ນບໍ່ເຄີຍຂາດຈັກເທື່ອເລີຍ ແຕ່ວ່າ ມາວຽກກໍມາແຕ່ເຊົ້າ. ແມ່ນ ເພິ່ນແຫຼະມາແຕ່ເຊົ້າ ແຕ່ວ່າອ້າຍກົກຜູ້ໜຶ່ງອີກ ກໍບໍ່ແມ່ນວ່າເພິ່ນຢາກຂາດ ແຕ່ວ່າເພິ່ນໄປວຽກຂອງເພິ່ນເອງ. ເພິ່ນກໍຫຼາຍວຽກ. ເພິ່ນກໍຫຼາຍວຽກຂອງເພິ່ນ ເພິ່ນໄປສວນຫັ້ນນະ ບໍ່ແລ້ວ ຫຍ້າກາເຟ. ແຕ່ວ່າຕອນເພິ່ນມາ ຄືອ້າຍໂກນ ຕອນເພິ່ນມາ ສົມມຸດເພິ່ນມາໄວ ສົມມຸດໃນມື້ນັ້ນເນາະ ເພິ່ນໄປເຮັດວຽກຂອງເພິ່ນແລ້ວ ເພິ່ນມາປຸບ ເພິ່ນມານີ້ເລີຍ ມາເຮັດຊ່ອຍຢູ່ນີ້. ນ້ອງນຸ່ງກໍຄືກັນພີ່ນ້ອງ ເພິ່ນ ແມ່ກໍຈັກໄປທາງໃດ. ໂອ້ເຈົ້າ ເຈະຫຼານບໍ່ໄດ້ນຸ່ງຊົງ. ໂດຍສະເພາະແມ່ກໍມາຈອບເຊົ້າຈອບແລງຢູ່ ໂອ້ຍເນາະ ເພິ່ນມາຈອບເຊົ້າຈອບແລງຢູ່ເດ້ ເຮືອນນີ້ກໍໄດ້. ເອົາ ດຽວຕັ້ງຢູ່ນີ້ກ່ອນ ກ້ອງນີ້ກໍໄດ້. ຕອນນີ້ກໍ 5 ໂມງແລ້ວເດີພີ່ນ້ອງເດີ ຈົນຊິເຂົ້າ 6 ໂມງແລ້ວ. ນີ້ ຕອນນີ້ກໍເລີກເມືອແລ້ວນີ້. ຄວາມຮູ້ສຶກຂອງເຮົາສອງຄົນກໍປະມານນັ້ນ ແຕ່ສຳລັບຄວາມຮູ້ສຶກບໍ່ຕູນນີ້ເປັນແນວໃດ? ກະຄ່ອຍເປັນຄ່ອຍໄປ ຢ່າງທີ່ພໍ່ແມ່ພີ່ນ້ອງເພິ່ນເວົ້າຫັ້ນລະ ຄ່ອຍເປັນຄ່ອຍໄປ. ແຕ່ມີອັນນ່າ ຄຳຖາມທີ່ສອນຢູ່ໃນຫັ້ນ ຄືຄຳຖາມສອນຄວາມຮູ້ສຶກວ່າຊັ້ນຊະ ຄຳຖາມສອນຄວາມຮູ້ສຶກ ຄວາມໝາຍຄື ຢ້ານມີຄຳຖາມຈາກພໍ່ແມ່ພີ່ນ້ອງປະຊາຊົນ ບໍ່ແມ່ນ ເອີຍ ເວົ້າແລ້ວປະຊາຊົນ ຈາກພໍ່ແມ່ພີ່ນ້ອງ FC ທຸກທ່ານນັ້ນແຫຼະ. ຢ້ານມີຄຳຖາມແບບນີ້ວ່າ ຄັນຢ້ານເຮືອນບໍ່ແລ້ວ ເປັນຫຍັງຕ້ອງເຮັດແບບວ່າ ເຮັດແບບຫຼາຍຢ່າງຫຼາຍອັນຫຼາຍແນວ ເຮັດພໍແຕ່ຢູ່ໄດ້. ແມ່ນ ຄຳຖາມແບບນີ້ແມ່ນ ເຊິ່ງບ່າວຕູນຈະຕອບແບບນີ້ ຖ້າມີຄຳຖາມແບບນີ້ນະ ໃນເມື່ອ ຄືເຮົາລົມກັນແລ້ວນະ ໃນເມື່ອເຮົາມີໂອກາດໄດ້ສ້າງເຮືອນແລ້ວ ເຮົາຕ້ອງສ້າງໃຫ້ມັນແລ້ວຕາມທີ່ເຮົາຄິດວ່າເຮົາສ້າງໄດ້ ແລ້ວກະເຮົາຢາກໄດ້. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເຮືອນນີ້ເຮົາສ້າງໄດ້ແຕ່ເທື່ອດຽວ ບໍ່ໄດ້ສ້າງໄດ້ຫຼາຍເທື່ອ. ໂດຍສະເພາະເຂດບ້ານເຮົາ ເຂດບ້ານເຮົານີ້ ສົມມຸດເຈົ້າສ້າງ ສົມມຸດວ່າສ່ຳນີ້ເດີ ສ່ຳທີ່ແລ້ວນີ້ນະ ສ່ຳແລ້ວແລ້ວນີ້ ສ່ຳແລ້ວແລ້ວນີ້ ແຕ່ເຈົ້າມາຢູ່ປຸບ ເຈົ້າຕ້ອງຢູ່ແບບນີ້ເລີຍ ເຈົ້າຢູ່ແບບນີ້ເລີຍ ດົນໆພຸ້ນແຫຼະ ເຈົ້າຢູ່ແບບນີ້ເລີຍ ບັດດົນໆພຸ້ນແຫຼະ ເຈົ້າຈຶ່ງສາມາດເຮັດຕໍ່ເຕີມໄດ້ ປະມານແບບນັ້ນພີ່ນ້ອງເນາະ. ສຳລັບເຮືອນນີ້ ເພາະສະນັ້ນ ບ່າວຕູນຄິດວ່າຈະແລ້ວຊ້າຫຼືແລ້ວໄວ ກໍຢາກຈະສ້າງໃຫ້ມັນ ຈົນເຮົາບໍ່ໄດ້ຄິດວ່າຢາກຈະຕໍ່ເຕີມອັນໃດນະ ປະມານນັ້ນພີ່ນ້ອງເນາະ. ໜຶ້ງແລ້ວເຂົ້ານ້ຳ ນ້ອງໄພ ນ້ອງໄພໜຶ້ງບໍ່? ຮູ້ວ່າອ້າຍຢູ່ນີ້ ຍ່າງມານີ້ເລີຍ? ບໍ່ ຕັ້ງໃຈມາເບິ່ງ. ຕັ້ງໃຈມາເບິ່ງ. ເກັບມ້ຽນແລ້ວເດ້ ອ້າຍເກັບມ້ຽນແລ້ວ ອ້າຍຂອງອ້າຍ ແລ້ວກໍອ້າຍເກັບມ້ຽນແລ້ວ ແຕ່ວ່າກໍຍັງມີເລັກໆນ້ອຍໆ ຄືຈັ່ງຊີ້ລະ ຄືຊິບໍ່ມີໃຜມາລັກດອກ ອັນນີ້. ເປີດໄຟປະໄວ້ ແນວມັນແຫຼະ ເລື່ອງໄຟນີ້ກໍຕ້ອງໄດ້ເປີດແຫຼະເອີຍ. ຕ້ອງໄດ້ເປີດໄຟກາງຄືນຮຸ່ງພີ່ນ້ອງ ເຮົາເບິ່ງແຕ່ພຸ້ນເດ້ ຄືເດ້ ຮະ ແບບງາມ. ຢາກຄິດພາບຕອນແລ້ວເລີຍ ຕອນແລ້ວຈັກໜ້າຕາເປັນແບບໃດ ລໍຖ້າເບິ່ງຕິດຕາມນຳກັນພີ່ນ້ອງເນາະ. ແຕ່ບ່າວຕູນຄິດວ່າຍາກແລ້ວຊິແລ້ວ ຍາກແລ້ວຊິແລ້ວນີ້. ເປັນຫຍັງຄືວ່າຈັ່ງຊັ້ນ? ຈັກເປີເຊັນແລ້ວນີ້? ຮະ? ເຮືອນນີ້ເຮັດໄດ້ຈັກເປີເຊັນແລ້ວ? ຍັງບໍ່ຮອດເຄິ່ງອັນນີ້. ບໍ່? ແມ່ນ ຍັງບໍ່ຮອດເຄິ່ງ. ຖ້າເຂົາຕີເປີເຊັນ ເຂົາຕ້ອງສັງລວມເຮືອນ ເຂົາສັງລວມເຮືອນທີ່ເຈົ້າຈະເຮັດນີ້ ເຈົ້າເຮັດອີ່ຫຍັງແດ່ທີ່ເຈົ້າຈະເຮັດໃນເຮືອນນີ້ຫັ້ນນະ. ເພາະສະນັ້ນເຂົາຈຶ່ງຕີເປີເຊັນບ່ອນນັ້ນໄດ້ ຄືຈັ່ງຊີ້ເນາະ. ສິ່ງທີ່ຍັງເຫຼືອ ສິ່ງທີ່ບໍ່ທັນໄດ້ເຮັດຢູ່ນີ້ຄື ໜຶ່ງ ໂບກ ສອງ ເທພື້ນ ສາມ ຕີກະໂລ ສີ່ ເພດານ ຫ້າ ບານປະຕູ ຫົກ ຖ້າເຈົ້າມີເງິນແທ້ຈະຕົບແຕ່ງ ສີ່ເດ້. ໜຶ່ງເດີ ໜຶ່ງ ໂບກ ໂບກກໍຄືສາບນັ້ນແຫຼະ ສາບ ແລ້ວກະເທພື້ນ ແລ້ວກະປູກະໂລ ແລ້ວກະທາສີ ເພດານ ບານປະຕູ ບານປະຕູ ບໍ່ເວົ້າເດ້ ພວກຫຼອດ ພວກອີ່ຫຍັງ ພວກດອກໄຟ ເອົາແບບວ່າ ຕົບແຕ່ງກັບດອກໄຟນີ້ອັນດຽວກັນແຫຼະ ຕົບແຕ່ງ ຕົບແຕ່ງໃຫ້ມັນງາມຂຶ້ນເດ້. ຍັງເຈັດຢ່າງນີ້ ປາດໂທ້ ຄິດເອົາ ຢ່າງລະເທົ່າໃດນີ້ ເຈັດຢ່າງນີ້ ຢ່າງລະເທົ່າໃດ? ຮະ? ຢ່າງລະເທົ່າໃດນີ້? ຖ້າເຈັດຢ່າງນີ້ ແຕ່ວ່າຄັນເຮັດເອງເລີຍກໍຄືຊິບໍ່ເບິດຫຼາຍ ຄັນບໍ່ຈ້າງ. ແຕ່ວ່າໂບກນີ້ ບ່າວຕຸນຕັດສິນໃຈລະ ຊິຈ້າງໝູ່ມາໂບກ. ເທເດ້? ເທກໍຫາພີ່ນ້ອງມາເທ. ເທກ່ອນບໍ່ ຫຼືວ່າໂບກ? ໂບກກັບເທນີ້ອັນໃດກໍໄດ້ ໂບກກັບເທໂຕໃດກໍໄດ້ ໂບກກັບເທ ໂບກກ່ອນ ຫຼືເຈົ້າທັນອັນໃດ ເຈົ້າເຮັດອັນນັ້ນກ່ອນກໍໄດ້. ແຕ່ວ່າກໍດີຢ່າງ ຄັນເທກ່ອນນະດີ ດີບ່ອນໃດ? ເວລາໝູ່ໂບກ ໂບກ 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 ແລ້ວປູນທີ່ມັນເຮຍກໍສາມາດເກັບມາໃສ່ໄດ້. ໂຕນີ້ນະ ຄັນເຮຍແລ້ວມັນຊິເປື້ອນ ແຕ່ວ່າກໍມັນຂຶ້ນກັບຄົນ ມັນຂຶ້ນກັບຄົນໂບກ ພີ່ນ້ອງເນາະ. ເພາະວ່າເຈົ້າໂບກຝາໃດ ເຈົ້າກໍເອົາແປ້ນມາປູເລີຍ ປູໄວ້ຖ້າເລີຍ ມັນຕົກແຕ່ພຸ້ນກໍຕົກໃສ່ແປ້ນ ເຈົ້າກໍຂວັດມາໃສ່ຄຸຄືນ ກໍບໍ່ໄດ້ເປືອງຫຼາຍ. ປະມານນັ້ນເດີພີ່ນ້ອງເດີ. ກໍສຳລັບຄລິບນີ້ ບ່າວຕຸນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບຄຸນຂອບຄຸນຫຼາຍໆເດີ ທາງຜູ້ໃຫຍ່ໃຈບຸນ FC ທຸກໆທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລ້ວກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ ແລ້ວກໍໃຫ້ກຳລັງໃຈຊັບພອດກັນມາຕະຫຼອດ ບໍ່ວ່າທາງດ້ານການເບິ່ງຄລິບ ແລ້ວກະບໍ່ຂ້າມໂຄສະນາ ບໍ່ວ່າແຕ່ກຳລັງໃຈທີ່ສົ່ງມາທາງ Messenger ໃຫ້ບ່າວຕູນນ້ອງບອງ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມກາດປາດຖະໜາເດີ ເບິດສູ່ຄົນສູ່ຄົນເລີຍ ພີ່ນ້ອງເອີຍ. ຊ່ວງນີ້ກະ ສາທຸ. ຊ່ວງນີ້ກະຝົນຕົກແດ່ ກະຢ່າລືມດູແລຕົວເອງແດ່ເດີ ໂດຍສະເພາະການໄປມາ ການຢູ່ ການໄປຮົ້ວໄປສວນ ກະລະມັດລະວັງ ເພາະວ່າຝົນຕົກ ພາຍຸກຳລັງຊິເຂົ້າມາ ໂດຍສະເພາະທີ່ບ່າວຕູນເບິ່ງຕາມການແຈ້ງການຂອງອຸຕຸແຈ້ງການຫັ້ນນະ ກະນີ້ແຫຼະ ອີກ 2-3 ມື້ນີ້ແຫຼະ ກະຝົນຕົກໜັກເພິ່ນວ່າ. ກະໄປໃສມາໃສກະຂໍໃຫ້ໄປຮອດຈອດເຖິງ ໃຫ້ຈົ່ງມີລະມັດລະວັງໃນການຂັບຂີ່ ທີ່ສຳຄັນກະດູແລສຸຂະພາບເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີເດີພີ່ນ້ອງ ມີແຕ່ຕິດຕາມເບິ່ງວ່າມື້ອື່ນ ຄັນຝົນບໍ່ຕົກກະຊິໄດ້ດຳເນີນ ຖ້າຝົນຕົກກະຊິໄດ້ຢຸດງານ. ແລ້ວກະຫຼາຍໆຄົນໜ້າຈະຢາກຮູ້ລະເລື່ອງສວນຖົ່ວດິນ ວ່າຈະໄດ້ຮັບຜົນແລ້ວຫຼືຍັງ. ແມ່ນຮອດຍາມແລ້ວເດີທຸກຄົນເດີ ຮອດຍາມແລ້ວ. ດຽວບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ມື້ອື່ນມື້ຮື ຫຼັງຈາກແລ້ວພັນສານີ້. ໄປພີ່ນ້ອງ ໄປເກັບມ້ຽນເຄື່ອງແລ້ວຈຶ່ງເມືອເຮົາ. ພຸ້ນ ກຽງເຄື່ອງມາເລັກມາຍົກມາຍ່ອຍນັ້ນແຫຼະ ເກັບມ້ຽນບໍ່ໄດ້ຫຼາຍດອກ.